ພົນຈັດຕະວາ ຈັນດີ ສຸລິວົງສັກ ຫົວໜ້າກົມໃຫຍ່ພະລາທິການກອງທັບ ກະຊວງປ້ອງກັນປະເທດ ກ່າວໃນພິທີປູກຕົ້ນໄມ້ປະຈຳປີ 2025 ວ່າ ທຸກໆປີ ພະນັກງານ, ທະຫານ, ຕຳຫຼວດ, ນັກຮຽນຮູ້ປັນຍາຊົນ ແລະ ຊັ້ນຄົນຕ່າງໆ ຢູ່ຂັ້ນສູນກາງ ແລະ ທ້ອງຖິ່ນໃນຂອບເຂດທົ່ວປະເທດ ໄດ້ພາກັນຈັດກິດຈະກຳຢ່າງເປັນຂະບວນຟົດຟື້ນ ເພື່ອປູກໄມ້ໃຫ້ເປັນປ່າ, ແນໃສ່ເຮັດໃຫ້ເນື້ອທີ່ປ່າປົກຫຸ້ມທົ່ວປະເທດໃຫ້ໄດ້ 70 ສ່ວນຮ້ອຍໃນປີ 2025 ຕາມທິດທາງ ແລະ ຄາດໝາຍຂອງລັດຖະບານ. ຕະຫຼອດໄລຍະທີ່ຜ່ານມາ, ພັກ ແລະ ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຫັນໄດ້ຄວາມສຳຄັນຂອງວຽກງານຄຸ້ມຄອງ, ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ໂດຍສະເພາະແມ່ນການປົກປັກຮັກສາປ່າໄມ້, ເຊິ່ງໄດ້ກຳນົດເອົາປ່າຫຼາຍເຂດທົ່ວປະເທດເປັນປ່າປ້ອງກັນ ແລະ ປ່າສະຫງວນແຫ່ງຊາດ. ພ້ອມກັບຂະບວນການລວມຖັນແຖວກອງທັບພວກເຮົາ, ຫຼາຍກົມກອງ, ກຳລັງຫຼວງ, ກຳລັງທ້ອງຖິ່ນ ກໍໄດ້ພ້ອມກັນຈັດຕັ້ງສ້າງຂະບວນການປູກຕົ້ນໄມ້ຢ່າງເປັນຂະບວນຟົດຟື້ນ, ເຊິ່ງກະຊວງປ້ອງກັນປະເທດກໍໄດ້ຈັດຕັ້ງພິທີປູກຕົ້ນໄມ້ເປັນປະຈຳທຸກໆປີ ເພື່ອເປັນການປະກອບສ່ວນໃນການສ້າງຄວາມສົມດຸນໃຫ້ແກ່ທຳມະຊາດ, ກໍຄືການປະກອບສ່ວນໃຫ້ແກ່ສັງຄົມ. ເວົ້າລວມ, ເວົ້າສະເພາະກໍແມ່ນການສ້າງໃຫ້ກົມກອງມີສີຂຽວ, ສະອາດງາມຕາ, ເພື່ອເຮັດໃຫ້ວຽກງານດັ່ງກ່າວໄດ້ຮັບຜົນປະໂຫຍດສູງສຸດ. ດັ່ງນັ້ນ, ຈຶ່ງຮຽກຮ້ອງໃຫ້ທຸກພາກສ່ວນຈົ່ງເປັນເຈົ້າການໃນການຄຸ້ມຄອງຮັກສາສິ່ງແວດລ້ອມ, ຄຽງຄູ່ກັບການປູກຕົ້ນໄມ້ໃນຄັ້ງນີ້, ກໍຄືໃນຊຸມປີຕໍ່ໜ້າ. ພວກເຮົາທຸກພາກສ່ວນ, ການຈັດຕັ້ງໃນສັງຄົມຕ້ອງມີຄວາມຮັບຜິດຊອບສູງໃນການປົກປັກຮັກສາ. ຕົ້ນໄມ້ທີ່ນຳມາປູກໃນຄັ້ງນີ້ ປະກອບມີ ເບ້ຍໄມ້ດູ່ໃຫຍ່ 20 ຕົ້ນ, ຕົ້ນພ້າວ 200 ຕົ້ນ, ເບ້ຍໄມ້ແຕ້ 500 ເບ້ຍ. ເຈົ້າ ຂອບໃຈ.